ງາມເນາະ ປ້າຍນີ້ ວ້າວ ງາມແຮງ. ສະບາຍດີຕອນເຊົ້າ ເອີຍ ຕອນສວຍ ມື້ວັນເສົາ ວັນທີ 18 ເນາະ. ມື້ນີ້ກະອາດຈະເປັນມື້ວັນຢຸດຂອງອອກຕົນຍາດໂຍມຫຼາຍໆຄົນ, ແຕ່ວ່າມື້ນີ້ເນາະ ຄູບາໄດ້ອອກມາເກືອປາຢູ່ທີ່ວັດໜອງໄຮ. ວັດໜອງໄຮກະບໍ່ໄກຫຼາຍຈາກຕົວເມືອງນະຄອນຫຼວງວຽງຈັນ. ຕອນນີ້ເຮົາອອກມາຢູ່ຫ້ອງແຖວ ມໍ່ໆ ເປັນຫ້ອງແຖວອ້າຍ. ຕອນນີ້ເຮົາກຳລັງຊິອອກໄປວັດ. ກະບັນຍາກາດຢູ່ວັດກະຊິເປັນແນວໃດນັ້ນ ດຽວເຮົາຕິດຕາມຊົມໄປພ້ອມກັນເລີຍເດີ. ເປັນວັດໜອງໄຮ ແຕ່ວ່າເຂົ້າມາທາງຫຼັງ ເຂົາເຮັດກຳແພງອ້ອມເນາະ. ວັດໜອງໄຮ ໜອງໄຮ. ເອີ ຫຼົງ ຫຼົງ ຜິດ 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 ວັດໄຮຄຳ ວັດໄຮຄຳ. ເອີ ບໍ່ບອກກັນແຕ່ໃດເນາະ ລືມ. ຕໍ່ຂຶ້ນ ເກືອປາ ເກືອປາ. ໂອ້ ບັນຍາກາດໂຄດດີເລີຍ. ສະບາຍດີພໍ່ແມ່ອອກ ຕອນນີ້ເຮົາກະໄດ້ມາຮອດວັດໄຮຄຳເປັນທີ່ຮຽບຮ້ອຍແລ້ວ. ເຊິ່ງບັນຍາກາດໂດຍລວມພາຍໃນວັດກະຖືວ່າໂອເຄຫຼາຍ ມີສາລາທີ່ກວ້າງຂວາງ. ອັນນີ້ເປັນສາລາ. ດຽວເຮົາຊິຫາເບິ່ງພາບລວມບັນຍາກາດພາຍໃນວັດ. ອັນນີ້ຈະເປັນສາລາ ສ່ວນເຮົາຈະເຫັນຫຼາຍໆມຸມເລີຍ ເພາະວ່າຕອນນີ້ເຮົາຂຶ້ນມາສາລາ. ຄັນຖ້າລົງໄປກະຊິເຫັນທາງດ້ານວິວ ທາງດ້ານພະເຈົ້າໃຫຍ່ ທາງດ້ານຫໍກອງ ຫໍຄ້ອງຕ່າງໆ ແລ້ວກະ ນັ້ນແຫຼະ ບາງຄັ້ງກະອາດຈະເຫັນບາງສິ່ງບາງຢ່າງແດ່ ກະເບິ່ງໄປພ້ອມໆກັນ. ເຊິ່ງສ່ວນຫຼາຍນີ້ ໂດຍລວມແລ້ວມັກ ກະຄືເວລາເຮົາຂຶ້ນມາຢູ່ຈຸດນີ້ຫັ້ນນະ ແລ້ວແນມໄປເຫັນພະເຈົ້າໃຫຍ່ທຽບໃສ່ສະຢູ່ລຸ່ມຫັ້ນນະ ຮູ້ສຶກວ່າມີຄວາມຮູ້ສຶກແບບສະບາຍໃຈເປັນພິເສດຫັ້ນນະ. ດຽວຊິຫາເບິ່ງ ຫາເລາະເບິ່ງວ່າບັນຍາກາດພາຍໃນວັດຊິເປັນແນວໃດນັ້ນ ດຽວໃຫ້ຕາມມາຊົມໄປພ້ອມໆກັນເລີຍເນາະ. ນຳມາເລີຍ ຄ່ອຍໆນຳມາກະໄດ້. ບອກເລີຍວ່າສາລານີ້ ສ່ວນຫຼາຍນີ້ເຮັດດ້ວຍໄມ້ໝົດເນາະ ກະອາດຈະມີມູນຄ່າລາຄາແບບສູງພໍສົມຄວນ. ແຕ່ວ່າອາດຈະເຫັນຈັ່ງຊີ້ ເພິ່ນກະອາດຈະມີບຸນສິນກິນທານ ເພິ່ນຈະມາອະນາໄມ ແລ້ວກະໃຊ້ງານ ກະໂດຍລວມອາດຈະບໍ່ໄດ້ໃຊ້ງານ ໂດຍໃຊ້ຜ່ານ ໃຊ້ງານກະສະເພາະມີບຸນສິນກິນທານຕາມທີ່ເຫັນເນາະ. ແຕ່ວ່າມັກແຮງເນາະວັດນີ້ ເພາະວ່າບໍ່ແມ່ນຄັ້ງດຽວທີ່ມາ ກະມາຫຼາຍໆຄັ້ງເນາະ ວ່າມາ ມັກເກືອປາວ່າຊັ້ນຊະ. ດຽວເຮົາຊິເລີ່ມຕົ້ນໂດຍຈຸດໃດດີ? ດຽວຫາໄປເບິ່ງຊິມກ່ອນເນາະ ວ່າຊິເປັນແນວໃດນັ້ນ. ໂດຍດຽວຊິຫາເບິ່ງວ່າຊິມວັດເທິນ ວັດໄຮຄຳເປັນແນວໃດ. ແຕ່ວ່າອາດຈະບໍ່ໄດ້ເຂົ້າໄປທາງດ້ານໃນເນາະ ດຽວຊິໃຫ້ເບິ່ງພາບລວມທາງດ້ານນອກ. ມື້ນີ້ກະອາກາດດີ ຄືຝົນຊິຕົກແດ່ ແຕ່ວ່າຄືຝົນຊິບໍ່ຕົກແດ່. ດຽວອັນນີ້ຈະເປັນຊິມ ຫຼືວ່າຊິມາ ທີ່ເພິ່ນໃຊ້ເຮັດ ເຂົາເອີ້ນວ່າກິດຈະກຳທາງສົງວ່າຊັ້ນຊະ. ສ່ວນທາງດ້ານນັ້ນກະອາດຈະເປັນສາລາ ແລ້ວກະຫໍຄ້ອງ ຫໍກອງ ກະໂດຍລວມກະຊິມີປະມານນີ້. ແຕ່ວ່າໄຮໄລສຳຄັນກະຄືອາດຈະເປັນພະເຈົ້າໃຫຍ່ ໂດຍສະເພາະແມ່ນພະເຈົ້າໃຫຍ່ ແລ້ວກະສະໃນການເກືອປາ. ສຳລັບພໍ່ແມ່ອອກຜູ້ໃດຢາກຈະມາເຮັດບຸນເກືອປາ ກະວັດນີ້ກະເປັນວັດໜຶ່ງທີ່ເໝາະສົມສຳລັບການເຮັດບຸນເນາະ ເພາະວ່າມັນກະບໍ່ໄດ້ໄກຈາກນະຄອນຫຼວງປານໃດ ຂີ່ລົດອອກມາກະປະມານ 45 ນາທີ ຄັນຖ້າລົດບໍ່ຕິດຊັ້ນຊະ. ຄັນຖ້າກໍລະນີລົດຕິດກະປະມານຊົ່ວໂມງໜຶ່ງ ຊົ່ວໂມງປາຍແດ່ໜ້ອຍໜຶ່ງ. ໂອ້ ປະມານນີ້ ຄືວ່າໂດຍລວມແລ້ວມັກສະເພາະມຸມມອງແບບນີ້ແຫຼະ ມາແລ້ວມາເຫັນພະເຈົ້າໃຫຍ່ຈັ່ງຊີ້ ແບບສະບາຍໃຈດີວ່າຊັ້ນຊະ. ຕອນນີ້ເພິ່ນກຳລັງສ້າງຢູ່ ວ່າຊິເປັນໂດຍລວມ. ໂອ້ ມີຮູບລາຫູອົບຈັນອີກ. ເພິ່ນກຳລັງສ້າງພະເຈົ້າໃຫຍ່ຢູ່ ກໍຍັງບໍ່ສຳເລັດ 100% ເທື່ອເນາະ. ຄັນຖ້າເອົາຕັ່ງມານັ່ງ ແລ້ວກະນັ່ງເບິ່ງພະເຈົ້ານີ້ກະສະບາຍໃຈເດ້. ດຽວເຮົາຈະໄປເກືອປານຳກັນ ເພາະວ່າຈຸດປະສົງທີ່ເຮົາຈະມາໃນມື້ນີ້ກໍຄືມາເກືອປາ ວ່າຊັ້ນຊະ. ເອົາ ນຳມາເລີຍ ນຳມາເລີຍ. ຍອມຮັບວ່າມັກບັນຍາກາດແຮງ ມີສາຍລົມເບົາໆ ມີພະເຈົ້າໃຫຍ່ໃຫ້ເບິ່ງຊີ້ນະ ມີນ້ຳສີເງິນ ສະບາຍຕາດີ ວ່າຊັ້ນຊະ. ຊິໃຫ້ບັນລະຍາຍແນວໃດ ບັນລະຍາຍບໍ່ເປັນປານໃດ. ບັນຍາກາດໂດຍລວມ ຮູ້ສຶກວ່າປະທັບໃຈຫຼາຍ. ດຽວເຮົາຊິຫາ ຄູບາຊິຫາອອກຕົນຍາດໂຍມເນາະ ໄປຊື້ອາຫານ ແລ້ວກະມາເກືອປານຳກັນ. ເຮົາຊິມາເກືອບ່ອນນີ້ແຫຼະ. ໄປຊື້ຫົວອາຫານບໍ່? ອ່ະ ໄປນຳກັນເອົາ. ຮະ? ໂອ້ ໂຕໃຫຍ່ເຕີບເນາະ. ມັນຊອກນ້ຳບໍ່? ດຽວເຮົາຊິໄປຊື້ຫົວອາຫານມາເກືອປາ. ຊື້ຫົວອາຫານໄດ້ບໍ່? ເອົາຄູ່ໜຶ່ງ. ຄູ່ 50 ຫວາ? ຄູ່ 50. ດຽວເອົາສອງຄູ່. ເອົາສອງຄູ່ເລີຍ. ແມ່ນ. ນີ້ຄືຫົວອາຫານເດີ ປະມານຄູ່ໜຶ່ງ 50 ໄດ້ສອງ. ຊື້ສອງເລີຍຫວາ? ເອົາລະ ຊື້ລະ ຈ່າຍລະ. ເອົາຄູ່ໃຫຍ່ເລີຍຫວາ? ອັນດຽວ ສອງ. ຈ່າຍລະ. ສຳລັບຜູ້ໃດຢາກມາເກືອປາກໍມາເດີ ຄູ່ໃຫຍ່ນີ້ຄູ່ໜຶ່ງ 50 ພັນ. ຕອນນີ້ເຮົາໄດ້ຫົວອາຫານມາແລ້ວ ຈັ່ງຊີ້ເລີຍ. ເອົາແຈນີ້ບໍ່? ເອົາແຈນີ້ເລີຍ. ຮູ້ສຶກວ່າແສງມັນສະທ້ອນນະ. ໂອ້ ຊິມີພໍ່ແມ່ອອກເຂົາເຈົ້າມາເກືອປານີ້ຫຼາຍ ເດັກນ້ອຍ. ນີ້ຮະ ໄປດົມນີ້ເລົ່າ ເລົ່ານີ້ເດ້. ໂອ້ ປານີ້ມີແຕ່ໂຕໃຫຍ່ໆເດ້. ໂອ້ ປານີ້ຫຼາຍ. ຊື້ຫົວອາຫານນີ້ສອງຄູ່ 100,000 ຄູ່ລະ 50 ພັນ ກໍຖືວ່າແພງ. ກໍຖ້າຜູ້ໃດສະດວກກໍແນະນຳໃຫ້ຊື້ມາແຕ່ນອກພຸ້ນດີກວ່າ. ຢອກໆໆ ເອົາແຕ່ຄວາມສະດວກຂອງແຕ່ລະຄົນເນາະ ເພາະວ່າບໍ່ຄືກັນ. ໃຫ້ອາຫານປາກັນເດ້ ໄປພ້ອມໆກັນ. ປານີ້ບອກເລີຍວ່າມີແຕ່ໂຕໃຫຍ່ໆ ປາບູ ປາຫຍັງ. ເຂົ້າມາຮີບອຍ ເຂົ້າມາເລີຍ. ປາ ເຂົາເອີ້ນປາອີ່ຫຍັງອັນນີ້ ປາຄາບຫວາ? ປາໄນ. ຮະ? ປາໄນ. ປາໄນ ໂຕສີເຫຼືອງນີ້ເດ້. ໂອ້ ຍອມຮັບ ມີແຕ່ປາໂຕໃຫຍ່ໆນະ. ມາໃຫ້ອາຫານປາລະຢ່າຄິດລາບເດ້ ຄິດລາບນີ້ຫຍຸ້ງເດີ. ປາວັດໃດນີ້ຢ່າຄິດລາບເດ້. ປານີ້ມີແຕ່ໂຕໃຫຍ່ໆ. ຫວ່າງມາຫວ່າງກີ້ນີ້ກະເຫັນປາຫຍັງເກາະ ເຂົາເອີ້ນວ່າມັນໜ້າຈະຊອກນ້ຳບໍ່ ມັນເກີນນ້ຳຕື້ນ. ໂອ້ ນ້ຳປາບຶກ ໂອ້ ເອີ ປາໂຕນີ້ໂຄດໃຫຍ່ເລີຍ. ເບິ່ງສົບມັນໃຫຍ່. ສຽງໃນຫົວຕອນນີ້ກໍຄືວ່າເຮົາໃຫ້ອາຫານມັນຫຼາຍໆ ແລ້ວເຮົາລອງໂດດໃສ່ຈັບເບິ່ງຈັກໂຕນີ້ຊິເປັນຈັ່ງໃດເນາະ. ຄັກຂະໜາດນະ. ຄັນຖ້າໃຫ້ຫົວອາຫານປານີ້ ເຮົາບໍ່ຕ້ອງຕັກຫຼາຍ, ຄັນຖ້າຕັກຫຼາຍນີ້ ມັນຊິເບິດໄວ, ຕ້ອງຄ່ອຍໃຫ້ເທື່ອເລັກເທື່ອນ້ອຍ ຈຶ່ງໂອເຄຫັ້ນນະ. ຊື້ແພງເດ້ ຕັ້ງເທົ່າໃດ ຄູ່ໜຶ່ງບໍ່ແມ່ນເຮົາຖືກໆເດ້ 50 ພັນຫັ້ນນະ. ກໍຖ້າຕີເປັນເງິນໄທກໍປະມານ 50 ບາດເນາະ 50 ບາດປະມານນີ້. ແຕ່ວ່າເຮົາບໍ່ມີເງິນຫຼາຍຂະໜາດນັ້ນນະ, ສະນັ້ນເຮົາຕ້ອງຄ່ອຍໃຫ້ເທື່ອເລັກເທື່ອນ້ອຍ, ໃຫ້ຫຼາຍມັນບໍ່ດີ ມັນເບິດໄວ. ເບິ່ງເພີນໆໄປ ເບິ່ງເພີນໆໄປ. ເຮັດຄຸຕົກນີ້ຊິເຮັດໃສ່ໄດ້ເປັນຫຍັງ? ໂຕໃຫຍ່ໆ. ຕ້ອງໃຫ້ເທື່ອລະໜ້ອຍເດີ. ມື້ໜ້າເອົາເຂົ້າມາປ້ອນມັນອີກ. ວີລະກຳຜູ້ນີ້ຄືເຄີຍເອົາເຂົ້າປ້ອນປາຢູ່ນີ້ມາກ່ອນລະ. ດຽວຊິຕັດລົງຄລິບເລີຍ. ມື້ນັ້ນບໍ່ແມ່ນແຂນຄໍ ມື້ນັ້ນບໍ່ແມ່ນແຂນຄໍ ເຂົ້າມາຈາກ ອັນນີ້ໂຊເຟີລົດເຮົາໄດ໋ນີ້ ກຳລັງເກືອຢູ່. ມີປາຕົວໃດແບບ ຜູ້ໃດຮູ້ວ່າປາອີ່ຫຍັງເປັນອີ່ຫຍັງກະສາມາດຄອມເມັນບອກໄດ້ເດີ ເພາະວ່ານີ້ບໍ່ຮູ້ເດີ. ນີ້ຄູ ຍັງຫຼາຍຢູ່ເດ້ ຍັງຫຼາຍຢູ່ ແຕ່ວ່າເຮົາຊິນັ່ງດົນໆແດ່. ເອົ້າ ນ້ຳເຮົາມາຕັ້ງໝໍ້ກັນນີ້ ຊິບໍ່ລົງກັນບໍ່? ໂອ້ ຄັກແທ້ວະ ຄົນໄຮ່ນີ້ເປັນຕາຄັກເດ້. ບໍ່ຈັບມາຫາຍປາກເລີຍບໍ? ຊິວໆເລີຍ ແດດບໍ່ຮ້ອນປານໃດ ເຢັນໆ ເຢັນໆ. ເປັນນຳເຮັດຄລິບລົງຢູທູບຄັ້ງແລກບໍ? ແຕ່ລະເທື່ອບໍ່ໄດ້ເອົາຄລິບແບບນີ້ລົງ. ມື້ໜ້າໄປລາວອາດມິວຊຽມ. ຊິບໍ່ສະໝັກຫວາ? ປ້າ ໂຕນັ້ນ ໂຕນີ້ໃຫຍ່ແຮງ. ດຽວຊູມໃຫ້ເບິ່ງ. ນະ ໂຕນີ້ນະ ປ້າ ຫົວໃຫຍ່. ກໍຕ້ອງໄຫ້ຈັ່ງຊີ້ເດ້ ຕ້ອງໄຫ້ຫຼາຍບາດດຽວ ຕ້ອງປ່ອຍໄປໃຫ້ເລັກໆນ້ອຍ ໄປຊື້ມາອີກບໍ່? ເອົາຄູ່ 20 ພັນ. ໂອ້ ມັນຫອມຢູ່ນີ້ນະ. ຕີກັນລະ ຕີກັນລະແມ່ນບໍ່? ປໍ ເບິ່ງໂຕນັ້ນນະ ອຸ້ມນີ້ສາມຈອດ. ຊິວໆ ອາກາດກຳລັງດີ. ຜູ້ໃດຮ້ອງ? ຂີ່ເຮືອນຳ ກະຖ້າໄປຂີ່ຢູ່ກາງນ້ຳແລ້ວໃຫ້ອາຫານປານີ້ຄືຊິ ມັນຊິສຸດຍອດຫຼາຍຫັ້ນນະ. ຊິວໆ ຊິວໆ 110 ປອນ ອີກຈັກໂຕນະ. ແບບອໍຣິຈິນໍນະ. ເກັບຫື່ນເລີຍ. ມາຈັ່ງຊີ້ກໍຮູ້ສຶກມີຄວາມສຸກດີເດ້. ດົນໆເທື່ອໃດມີເທື່ອໜຶ່ງ. ເຮືອຫັ້ນ ເຮົາຂີ່ເອົາໄປໃຫ້ກາງນ້ຳບໍ່ໄດ້. ເຫັນເຮືອແລ້ວມີຄວາມຄິດແປກໆ. ແດດບົດຢູ່ ແຕ່ວ່າຮູ້ສຶກວ່າຮ້ອນຢູ່ຄືເກົ່າເລີຍ. ໂອ້ ເສຍຄວາມພະຍາຍາມໃນການໄຫ້ໝົດເນາະ. ຈະໄຫ້ໂຕໃຫຍ່ໆ ເດ້ໂຕໃຫຍ່ ປາດຸກ. ໂອ້ ເຂົາເອົາເຂົ້າມາເກືອປາຫຼາຍໆ. ປະມານນີ້ 20 ພັນ ບໍ່ເຕັມນະ ກາງຄຸ. ໃຫ້ເບິດແລ້ວຫວາ? ຕົວນ້ອຍກໍຕ້ອງຂອບໃຈນະວ່າ. ໂອ້ ເບິ່ງປານະ ງາມເນາະປານີ້. ອໍ ງາມແຮງ. ໄປໃສແລ້ວ? ໄປໃສແລ້ວ? ລໍມັນມາກ່ອນ. ຊ່ວຍດ້ວຍ ຊ່ວຍດ້ວຍ ຂໍກິນໜ່ອຍ. ອໍ ໂຕໃຫຍ່ເລີຍໂຕນີ້. ນີ້ ນີ້ ເຫັນແຕ່ບັກນີ້ແຫຼະ. ໂຕໃຫຍ່ໆ ລະດັບ 100 200 ໂລ. 200 ໂລກໍມີຫວາ? ອາດຈະມີ. ເອົາໃໝ່ ປາບຶກໂຕໃຫຍ່. ມີແຕ່ໂຕເຫຼືອງອຸຍຮຸຍໆນະ. ພຸ້ນເນາະ ປາ ຕົວໃຫຍ່ແຮງ. ກິນຫຼາຍໆ ກິນຫຼາຍໆ ຕົວໃຫຍ່ໆເດີ ລະລອຍອອກໄປກາງທາງ. ຄັນຫາກຂ້ອຍຊິກມາໄດ້ ດຽວຂ້ອຍຊິຈັບ. ຢອກໆ. ມາແບບຊິວໆ ເບິ່ງມັນມາຄ້ອນກິນ ບໍ່ໄດ້ກິນແລ້ວ ຫຼາຍໝົດແລ້ວ ໝົດແລ້ວ ເກືອຫຼາຍ ເງິນກູບໍ່ມີ ເອົາໄວ້ກິນມື້ໜ້າເດີ ເງິນກູເບິດແລ້ວ. ເນາະ ເພິ່ນມາເກັບ. ເປັນຈັ່ງໃດແມ່ອອກ ຄົນມາຫຼາຍບໍ່? ຄົນໃຫ້ອາຫານປາ. ເອົາ ບາດນີ້ຊິໄດ້ກັບແລ້ວໄດ໋. ດຽວພາມາເບິ່ງບັນຍາກາດລວມໆ ກະຊິເປັນປະມານນີ້. ຊິເຫັນພໍ່ອອກແມ່ອອກເຂົາເຈົ້າມາເກືອປາຫຼາຍ. ເອົາ ໂຊເຟີຢາກໄປນອນລະ ຢາກໄປນອນຢູ່ຫ້ອງວ່າຊັ້ນ. ດຽວຈັກໜ້ອຍຊິໄດ້ອອກກັບວັດແລ້ວ. ສຳລັບຄລິບນີ້ກະຊິມີປະມານນີ້ເດີ. ພໍ່ອອກແມ່ອອກຜູ້ໃດທີ່ຢາກມາເກືອປາ ຢູ່ວັດໄຮຄຳ ໄຮຄຳເນາະ ຢູ່ນະຄອນຫຼວງວຽງຈັນເຮົານີ້ແຫຼະ. ກະຂີ່ລົດອອກມາບໍ່ໄກດອກ ແຕ່ກະບໍ່ມີຫຍັງຫຼາຍ. ສຳລັບຄລິບນີ້ກະຊິປະມານນີ້ເດີ. ໂຊກດີທຸກຄົນ. ເຮີ້ຍ ໂບ້ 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 ຢ່າທຳຢ່າງນັ້ນນະ ຢ່າທຳຢ່າງນັ້ນນະ. ໂອ້ ໃຫຍ່ເດີ ຕາຢ້ານນະ ຕຳນີ້ກະເດັນເລີຍແຫຼະ.